ນາຍຊ່າງເດີ ອັນພາເປັນຜູ້ ທານຍາທ່ານກັບຜູ້ແນະນຳນາຍຊ່າງນີ້ກຳລັງກໍ່ສ້າງພະທາດພູວຽງເນາະ. ນາຍຊ່າງແກະເງິນ ຄືອັນພໍ່ແມ່ເພິ່ນເຮັດນັ້ນແຫຼະ ແຕ່ວ່າກໍແກະແບບອອກມາ ກໍ່ຂຶ້ນມາແລ້ວກໍເອົາຮູບແກະສະຫຼັກອອກມາຄືເກົ່າ. ທີນີ້ມື້ນີ້ກຳລັງລະດົມອອກຕົນຍາດໂຍມ ໂອ້ ສີ່ຫ້າໝູ່ບ້ານພຸ້ນເດ້ ມາມື້ນີ້ເນາະ ສາມັກຄີກັນ ປາກກະດິງກຳລັງເດີນທາງມາ ເພິ່ນຍັງບໍ່ທັນຮອດເນາະ. ອອກຕົນຍາດໂຍມ ຈອມທອງ ບ້ານຈອມທອງ ມຸງອ້ວນ ວຽງທອງ ເມືອງວຽງທອງ ມາຮ່ວມຈິດໃຈສັດທາກັນ ເພື່ອອອກແຮງງານເທພື້ນ ເພື່ອຮັບຕ້ອນງານບຸນພະທາດພູວຽງ. ທາງທ່ານຂໍແຈ້ງມາຍັງບັນດາຊາວພຸດພາຍໃນ ແລະ ຕ່າງປະເທດ ຜູ້ໃດເຫັນແລ້ວຂໍໃຫ້ມີຈິດໃຈເນາະ ໂມທະນາຊ່ອຍກັນສ້າງບູລະນະພະທາດພູວຽງໃຫ້ມັນສຳເລັດໄວໆເດີ. ອວຍພອນມາຍັງບັນດາເຈົ້າພາບເຈົ້າສັດທາທຸກຄົນ ໃຫ້ຢູ່ດີມີແຮງ ມີສຸຂະພາບເຂັ້ມແຂງ ແຂງແຮງດີ ຫາຍພະຍາດໂລຄາ ຜູ້ໃດເຮັດໜ້າທີ່ການງານຫຍັງ ຂໍໃຫ້ຂຶ້ນໃຫ້ເກີນເດີ. ສາທຸ. ໂອ້ ຄັກຫຼາຍ ຄັກຫຼາຍ ບັດນີ້ໄດ້ຄອນເທັນແລ້ວບັດນີ້. ໄດ້ເອົາລົງເຟສແລ້ວ. ໂອ້ຍ ເຫັນເກືອບແລ້ວເລີຍ. ບຸນທາດເດີ ເພື່ອຮັບຕ້ອນງານບຸນພະທາດພູວຽງ. ມື້ນີ້ເປັນພະຄູທາດກ່ອນ ເພື່ອຮັບຕ້ອນງານບຸນພະທາດພູວຽງວັນທີ 4 ທີ 5 ເດີ. ແຈ້ງປະທານບໍລິສັດ ບັນດາຊາວພຸດທັງຫຼາຍທີ່ໃຈບຸນຈະມາຮ່ວມບຸນນະມັດສະການພະທາດພູວຽງ. ມື້ນີ້ເປັນມື້ອອກແຮງງານ ໂດຍ ສ້າງບຸນສ້າງກຸສົນ ເພິ່ນຢາກຮ່ວມໂມທະນາມາເດີ. ສາທຸ. ເອົາ ຖືວ່າອັນນີ້ຖືວ່າເນາະ ຂະບວນຂອງພໍ່ແມ່ພາກເຄືອຂອງປະຊາຊົນຊາວບ້ານທາດພູວຽງ ໄດ້ຮ່ວມແຮງຮ່ວມເຈືອດຽວໃນການມາເທພະທາດພູວຽງ ພີ່ນ້ອງເອີຍເນາະ. ແຕ່ສະໄໝກີ້ພໍ່ແມ່ຄູຜະລີເພິ່ນສ້າງພະທາດແຫ່ງນີ້ກໍອາໄສເຫື່ອແຮງຄົນນີ້ລະ ແຕ່ວ່າຄົນຍຸກນີ້ບໍ່ທັນໄດ້ຮ່ວມສ້າງນຳເພິ່ນຕອນຫັ້ນ ມີຢູ່ປະມານສອງສາມຄົນ ຕາມຄຳພູດມອຍວ່າເຄີຍເຫັນເພິ່ນສ້າງ. ແຕ່ມາປັດຈຸບັນນີ້ກໍຖືວ່າເພິ່ນກຳລັງບູລະນະ ກໍຖືວ່າໂຊກດີ ໂອກາດດີ ໂອກາດຄັກ ຄຳພຸດ ຄຳແຕ່ງ ກໍໄດ້ມາຮ່ວມເທຮ່ວມມາເລີຍນຳເພື່ອນນີ້ເນາະ ເພື່ອເກັບເປັນທີ່ລະນຶກໄວ້ ແລ້ວກໍອອກແຮງງານອີກພີ່ນ້ອງເນາະ ເພາະວ່າຍັງປະມານ 2 ອາທິດ ກໍຄືວັນທີ 3 ທີ 4 ທີ 5 ເດືອນ 12 ປີ 2025 ຈະເປັນມື້ງານບຸນນະມັດສະການພະທາດພູວຽງເນາະ ອອກແຮງງານລວມ. ພາບນີ້ອາດຈະ ປັດຈຸບັນນີ້ອາດຈະບໍ່ທັນມີຄວາມໝາຍປານເລີເນາະ ຄວາມໝາຍກໍບໍ່ຫຼາຍ ແຕ່ວ່າອີກ 40 ປີຕາງໜ້າ ລູກຫຼານອາດຈະມາຊອກວ່າຄັ້ງໜຶ່ງທີ່ວ່າຈຸເຮົາໄດ້ມີບຸນຮອດຍອດເຖິງ ໃນການໄດ້ຮ່ວມບູລະນະພະທາດພູວຽງ ທີ່ທາງພໍ່ແມ່ຄູຜະລີເພິ່ນໄດ້ສ້າງໄວ້ເນາະ. ເພາະປັດຈຸບັນນີ້ກໍຖືວ່າເລີ່ມມີຄວາມທີ່ວ່າຊຸດໂຊມ ມັນກໍເລີຍໄດ້ເລີ່ມໃນການກໍ່ສ້າງບູລະນະທາດແຫ່ງນີ້ຂຶ້ນເນາະ. ການກໍ່ສ້າງເພິ່ນກໍໄດ້ເທ ເພິ່ນກໍໄດ້ກໍ່ດິນຈີ່ນີ້ຂຶ້ນ ແລ້ວເພິ່ນກໍເທ ແລ້ວເພິ່ນຈະໄດ້ເອົາຮູບຢູ່ຕາງກວ້າງຫັ້ນອອກມາແຕ້ມໃຫ້ຄືເກົ່າ ໃຫ້ງາມຄືເກົ່າ ພີ່ນ້ອງເນາະ. ອັນນີ້ຖືວ່າພວກທາງບໍລິສັດເຮົາທັງຫຼາຍທີ່ມາຮ່ວມກັບຄູບາອາຈານ ພໍ່ແມ່ປະຊາຊົນເນາະ ທີ່ວ່າຮ່ວມໃນການກໍ່ສ້າງ ຮ່ວມໃນການບູລະນະສ້າງສາພັດທະນາເນາະ. ມື້ນີ້ຖືວ່າໂອກາດດີສົມຄວນ ບຸນຮອດຍອດເຖິງ ໄດ້ມີຮ່ວມການບູລະນະເນາະ. ອາຫານກໍຖືວ່າແຕ່ງຢູ່ຄົວກີເນາະ ເພື່ອຕ້ອນຮັບເທີຈຸທີ່ວ່າມາເອວຽກງານນີ້ໄດ້ກິນເຂົ້າສວຍເນາະ ເອເມັດມືມື້ນີ້ເນີ ສະໝໍຈານເຊເນາະ. ພວກເຈົ້າເບິ່ງເນາະ ມາກໜ້າຫຼາຍຕາຊອກເອົາເດີ ນ້ອຍຈະເລີເຮົາເຂົ້າມາແລ້ວ ມາຊອກມອຍວ່າເພີເພີຢູ່ນີ້ ແລ້ວແມ່ນຜູ້ເພິ່ນຢູ່ນີ້ແຫຼະພີ່ນ້ອງເນາະ. ມາເບິ່ງຊອຍ ອັນນີ້ຖືວ່າເນາະ ທາງການຈັດຕັ້ງບ້ານຈອມທອງເພິ່ນກໍມາຢູ່ນີ້ໝົດເລີຍເນາະ. ເພື່ອກຽມການກໍ່ສ້າງມື້ເດີ ຄຳພຸດຖ່າຍຮູບຖ່າຍຮອຍແລ້ວ ຄຳພຸດຈະໃຫ້ເບິ່ງເນີ ການບູລະນະກໍ່ສ້າງນີ້ຖືວ່າເປັນ ນີ້ອອກມາເນາະ. ອັນນີ້ຍາທ່ານເຍີຄຳພອນເຮົາເດີ ອັນນີ້ເນາະ ຖືວ່າເພິ່ນໄດ້ນຳພາເອົາຕົນຍາດໂຍມໃນການກໍ່ສ້າງບູລະນະໃນຄັ້ງນີ້ເນາະ. ສີ່ດ້ານເລີຍເນາະ ກຳລັງເຮັດນີ້ແຫຼະເນາະ ເພິ່ນຈະເທຂຶ້ນ ເທຂຶ້ນ ແລ້ວກະເພິ່ນກໍ່ຂຶ້ນ ແລ້ວກະເທຊີມັງລົງມາເນາະ ເປັນຍອດຂຶ້ນມາແລ້ວນີ້ພີ່ນ້ອງເອີຍເນາະ. ຫຼັງຈາກຫັ້ນກໍຈະໄດ້ອະນາໄມ ເພື່ອກະກຽມໃນງານບຸນທາດພູວຽງນີ້ ຖືວ່າມື້ນີ້ກໍໄດ້ບຸນຮອດຍອດເຖິງເນາະ ຕັ້ງເຈີແຕ່ໆເລີຍຂຶ້ນມາວັດທາດພູວຽງນີ້ ເພື່ອຮ່ວມການເທແຫ່ງນີ້ເນາະ ເປັນສັນຍະລັກ ເປັນທີ່ລະນຶກໄວ້ວ່າຄັ້ງໜຶ່ງ ເຮົາບໍ່ທັນຕອນສ້າງທີ່ນີ້ຫັ້ນ ຈະມາຮ່ວມໃນການບູລະນະພະທາດພູວຽງນີ້ ເພື່ອຮັກສາວັດທະນະທຳເຮົາເອົາໄວ້ເນາະ ເພື່ອລູກຫຼານໄດ້ກາບໄຫວ້ຕາມຄວາມຈຸດປະສົງຂອງພໍ່ແມ່ຄູຜະລີເພິ່ນໄດ້ສ້າງໄວ້ ໃຫ້ພີ່ນ້ອງໄດ້ກາບໄຫວ້ເນາະ. ເອົາ ຄຳພຸດເອວຽກຊ່ອຍເບິ່ງກ່ອນບັດນີ້ພີ່ນ້ອງເອີຍ. ເຊິ່ງເຮົາຈະເຫັນໄດ້ເນາະ ຄວາມສາມັກຄີ ບໍ່ວ່າຍຸກເລີສະໄໝເລີເນາະ ເລື່ອງວັດວາອາຮາມນີ້ ພໍ່ແມ່ພີ່ນ້ອງເຈົ້າສັດທາທັງຫຼາຍກໍບໍ່ເຄີຍປະເຄີຍວາງເນາະ. ທິດນີ້ຄືທິດທີ່ວ່າ ໂອ້ຍ ມາທາງບ້ານວຽງເຮົາເດີ ອັນນີ້ເນາະ. ຖືວ່າມື້ນີ້ກໍຖືວ່າມາກໜ້າຫຼາຍຕາເນາະ ທຸກຄົນກໍໄດ້ເຂົ້າມາຮ່ວມ ມື້ນີ້ດີມົກດີເຈີຂະໜາດເລີຍ ຄັ້ງໜຶ່ງໃນປະຫວັດສາດທີ່ວ່າໄດ້ຮ່ວມໃນການເທບູລະນະພະທາດພູວຽງແຫ່ງນີ້ເນາະ. ອັນນີ້ຄືວ່າຈົວເຂົາຫຼາຍເນາະ ບ້ານທາດພູວຽງເຂົາເດີ ອັນນີ້ເນາະ. ເຊີນຊວນພີ່ນ້ອງເອີຍເນາະ ອັນນີ້ໄປຮອດ 2026 27 ພຸ້ນ ຖືວ່າເປັນຄອດການບູລະນະພະທາດພູວຽງແຫ່ງນີ້ເນາະ. ຝາກເຖິງເຈົ້າພາບເຈົ້າສັດທາ ບໍ່ວ່າຈະເປັນວັດຖຸເງິນຄຳ ຫຼືວ່າຈ່ອຍເຫື່ອຈ່ອຍແຮງ ມາເດີພີ່ນ້ອງເນາະ ມາສ້າງຮູບພາບແຫ່ງທີ່ລະນຶກໄວ້ເດີ ພໍ່ແມ່ພີ່ນ້ອງໄດ້ຮູ້ໄດ້ເຫັນການຫັ້ນເນາະ ການສ້າງສາບູລະນະວັດວາອາຮາມ ເຫັນບໍ່ໄດ້ບໍ່ນີ້ ຄຳແສງກໍໄດ້ມາຮ່ວມກັນ ແຕ່ລະຄົນ ໂອ້ຍ ດຽວຂະໜາດເລີຍເອີຍ ເປັນພາບໜຶ່ງ ບາຍຈົວໃຫ້ເຂົາເບິ່ງເດີເນາະ ອີກ 40 ປີຕາງໜ້ານີ້ ຖ້າໝອຍໄດ້ຈົວເດີ ວ່າໃຫ້ຈົວເລີຍ ໄປຈົວເລີຍເນາະ. ແຕ່ກີ້ນີ້ເຮົາກໍບໍ່ມີໂອກາດໄດ້ບັນທຶກ ໄດ້ເກັບເອົາໄວ້ເນາະ ມາບັດນີ້ໄດ້ໂອກາດເກັບໄວ້ແລ້ວ ອີກ 20 30 ປີຕາງໜ້າຈັ່ງມາຫວນຄືນອະດີດມາເບິ່ງ ໂອ້ ອັນນີ້ກໍຂ້ອຍ ອັນນີ້ກໍຂ້ອຍ ອັນນີ້ແມ່ຂ້ອຍ ອັນນີ້ປ້າຂ້ອຍ ອັນນີ້ລຸງຂ້ອຍເນາະ. ເອົາພຸດເບິ່ງ ແຕ່ລະບ່ອນລະທີ່ເຫັນບໍ່ພີ່ນ້ອງເນາະ ເຕັມເລີຍ. ອັນນີ້ຖືວ່າພະທາດພູວຽງເຮົາເດີ ພະທາດພູວຽງ ພະທາດແຫ່ງຄວາມເຄົາລົບບູຊາ ທີ່ພໍ່ແມ່ຄູບາອາຈານເພິ່ນໄດ້ສ້າງສາໄວ້ໃຫ້ສູ່ເຮົາເນາະ. ແຕ່ລະທາດເພິ່ນຍັງບູລະນະ ເພິ່ນອັນນີ້ແລ້ວ ເພິ່ນກໍຈະມາບູລະນະເມື່ອທາດອ້ອມນ້ອຍນີ້ເນາະ ເພິ່ນເຮັດແບບນີ້ເນາະ. ເບິ່ງຄວາມສາມັກຄີເນາະ ປະວຽກເຮືອນວຽກຊານ ວຽກໄຮ່ວຽກນາມາ ເພື່ອຈະມາຮ່ວມການສ້າງບຸນກຸສົນຄັ້ງໜຶ່ງໃນຊີວິດ ທີ່ວ່າໄດ້ມາຮ່ວມການອອກແຮງງານ ການບູລະນະສ້າງສາວັດວາອາຮາມຢູ່ໃນສະຖານທີ່ແຫ່ງນີ້ ວັດທາດພູວຽງ ວັດພໍ່ແມ່ປູຜະລີຂອງພວກເຮົາ. ທ່ານເນີຄຳພອນຂອງເຮົາ ໃຫ້ເລີຍ. ເອົາ ອັນນີ້ແມ່ຄົວເນີ ນີ້ເນີ ຕາມທີ່ສັງເກດເບິ່ງ ມັນຫົກຖ້ວຍນີ້ແຫຼະ ບໍ່ເຫັນ. ໂອ້ຍ ຕາຍ ຈະເຂົ້າລົງເລີຍ ຕາຍ ຖ້ວຍທີຫົກ ຜູ້ມາແຕ່ໄທນີ້ ສາມຊາມ ເຈົ້າແວ່ນ. ອັນນີ້ກໍແກ້ວນາງຟານ ມາແຕ່ໄທຈຳພອນພຸ້ນນະ. ໂດຍ ທາດປີນີ້ມີຄຸນຄ່າຂະໜາດເດີ ຢູ່ໃນກ້ອນຫີນນີ້ຫາຍາກເດີ ແກ້ວນາງຟານ ໃນກ້ອນຫີນ ບ່ອນເຂົາຂຸດບໍ່ແຮ່ບໍ່ຄຳ ເພິ່ນກໍເອົາມາຊື້ເດີບັດນີ້ເດີ. ໂດຍ ສາທຸນະ. ສາທຸ. ສາທຸ ສາທຸນຳເດີ.